ສະບາຍດີ ສະບາຍດີ ຂ້າພະເຈົ້າ ໃຈສະຫວັນ ແກ້ວວົງເດືອນ. ສຳລັບວິດີໂອນີ້ ຄົນໃດໄດ້ເບິ່ງຖືວ່າໂຊກດີສຸດໆເລີຍ. ຂ້າພະເຈົ້າຈະເວົ້າກ່ຽວກັບອັດຕາດຶງດູດຂອງໜ່ວຍໂລກ ແລະ ອັດຕາດຶງດູດຂອງດວງເດືອນ, ເຊິ່ງວ່າຟີຊິກນີ້ເປັນປັດຊະຍາ, ເປັນກົດເກນ, ເປັນຫຼັກເກນໃນການດຳລົງຊີວິດໄດ້. ແລ້ວເຮົາມາເບິ່ງວ່າ ອັດຕາດຶງດູດຂອງດວງເດືອນເທົ່າກັບ 1.622 ແມັດຕໍ່ວິນາທີກຳລັງສອງ. ຫຼາຍຄົນອາດຈະຍັງບໍ່ຮູ້, ແຕ່ບາງຄົນກໍອາດຈະຮູ້. ແຕ່ຄົນໃດທີ່ຍັງບໍ່ຮູ້ກໍຮູ້ໄວ້ຊະ. ແລ້ວອັດຕາດຶງດູດຂອງໜ່ວຍໂລກເທົ່າກັບ 9.802 ແມັດຕໍ່ວິນາທີກຳລັງສອງ. ຖ້າວ່າອັດຕາດຶງດູດຂອງສອງດາວນີ້ມັນມີຄວາມແຕກຕ່າງກັນ ແລ້ວຈະເກີດອັນໃດຂຶ້ນ? ສົມມຸດວ່າ ຄົນຜູ້ໜຶ່ງມີມວນສານຢູ່ 50 ກິໂລກຣາມ ມາຢືນຢູ່ເທິງໂລກໜ່ວຍນີ້, ຖາມວ່າລາວມີນ້ຳໜັກເທົ່າໃດ? ກໍຄູນ 10 ເຂົ້າໄປ, ຄືຄູນອັດຕາດຶງດູດຂອງໜ່ວຍໂລກເຂົ້າໄປ, ຈະອອກຢູ່ 500 ນິວຕັນ. ຄົນຜູ້ດຽວກັນນີ້ມີມວນສານແມ່ນ 50 ກິໂລກຣາມເຊັ່ນດຽວກັນ, ແລ້ວມາຢືນຢູ່ດວງເດືອນ, ຄົນຜູ້ນັ້ນຈະມີນ້ຳໜັກແມ່ນ 80 ນິວຕັນ. ລາວຈະເບົາຂຶ້ນ. ນີ້ຄືກົດຂອງທຳມະຊາດ. ນີ້ສຳຄັນຫຼາຍ. ນີ້ຄືກົດຂອງທຳມະຊາດ. ປຽບທຽບໃສ່ກັບສອງຄົນ, ນີ້ມີທ້າວ ກ ແລະ ນີ້ເປັນທ້າວ ຂ. ຖ້າວ່າທ້າວ ກ ກັບທ້າວ ຂ ມີຄວາມແຕກຕ່າງກັນ, ຄືມີອັດຕາດຶງດູດທີ່ແຕກຕ່າງກັນ. ມື້ນີ້ເຮົາມີຈອກໜ່ວຍນີ້, ມີລົດ, ມີບ້ານ, ມີເຮືອນ, ມີສິ່ງທີ່ເຮັດໃຫ້ເຮົາຍຶດຖື. ຖ້າວ່າເຮົາຍຶດຖືກັບສິ່ງນີ້ຫຼາຍ, ຄືອັດຕາດຶງດູດຂອງໜ່ວຍໂລກຍຶດຖືກັບສິ່ງນີ້ຫຼາຍ, ຖ້າມື້ໃດລົດ, ບ້ານ, ເຮືອນ, ແຟນເຮົາມີການປ່ຽນແປງຂຶ້ນມາ, ເຮົາກໍຈະເປັນທຸກ. ບາງຄົນອາດຈະໂດດຕຶກຕາຍເລີຍກໍເປັນໄປໄດ້. ນີ້ເຄີຍມີຫຼາຍ, ເພາະອັດຕາດຶງດູດກັບສິ່ງນີ້ສູງ, ເຮັດໃຫ້ຄວາມໜັກເກີດຂຶ້ນ, ໜັກອົກໜັກໃຈເກີດຂຶ້ນ, ຄວາມທຸກຕາມມາແນ່ນອນ. ຖ້າກົງກັນຂ້າມ, ຢູ່ນີ້ດວງເດືອນ, ອັດຕາດຶງດູດກັບສິ່ງນີ້ມີໜ້ອຍ, ນ້ຳໜັກກໍຈະໜ້ອຍຕາມກັນ. ຖ້າວ່າອັດຕາດຶງດູດກັບສິ່ງນີ້, ອັດຕາດຶງດູດກັບສິ່ງນີ້, ລົດ, ບ້ານ, ເຮືອນ, ແຟນ ມີໜ້ອຍ, ນ້ຳໜັກກໍຈະນ້ອຍລົງເຊັ່ນດຽວກັນ. ຄວາມໜັກອົກໜັກໃຈ, ຄວາມທຸກກໍຈະນ້ອຍລົງເຊັ່ນດຽວກັນ. ນີ້ຄືກົດຂອງທຳມະຊາດສັນໃດ, ຊີວິດຂອງຄົນເຮົາກໍສັນນັ້ນ. ເພາະສິ່ງນີ້ເປັນນັກວິທະຍາສາດເພິ່ນຄິດໄລ່ອອກມາ. ໃນແຕ່ລະຄ່ານີ້ນັກວິທະຍາສາດເພິ່ນຄິດໄລ່ອອກມາ. ແລ້ວສິ່ງນີ້ການຍຶດຖື ຄືພະສຳມາສຳພຸດທະເຈົ້າເພິ່ນກໍເວົ້າມາໄວ້ແລ້ວ, ຍຶດຖືກັບສິ່ງໃດຫຼາຍກໍຈະເປັນທຸກຫຼາຍ, ບໍ່ຍຶດຖືເລີຍ ຄວາມທຸກກໍຈະໜ້ອຍລົງ. ນີ້ຄືກົດຂອງທຳມະຊາດ.